ກຳໄລງາມໆເນາະ. ສະນັ້ນເນາະ ໃນການທີ່ເຮົາຈະລົງທຶນໃນລາຄາເນາະ ແລ້ວກໍໃນສ່ວນຂອງການເກັງກຳໄລສ່ວນຕ່າງເນາະ ກໍຄືຫຍັງ? ຊື້ໃນລາຄາທີ່ຕ່ຳເນາະ ແລ້ວກໍຂາຍໃນລາຄາທີ່ສູງເນາະ ກໍຄືໃຫ້ເບິ່ງຈາກພາບລວມກ່ອນເນາະ ເບິ່ງຈາກພາບລວມເນາະ. ເປັນຫຍັງເນາະ ຈຶ່ງວ່າຢາກໃຫ້ເບິ່ງຈາກພາບລວມກ່ອນ ເພື່ອໃຫ້ເຮົາເນີ້ຍສາມາດຈັບຈຸດເບິ່ງໄດ້ວ່າ ໃນຊ່ວງເວລາໃດເນາະ ທີ່ຄົນເນີ້ຍໃຫ້ຄວາມສົນໃຈຫຼາຍເນາະ ບໍ່ວ່າຈະທັງຊື້ ແລ້ວກໍຂາຍນັ້ນເນາະ. ແລ້ວຖ້າທຽບໃສ່ເນາະ ຄົນໃຫ້ຄວາມສົນໃຈຫຼາຍ ແລ້ວກໍຊື້ຫຼາຍເນາະ ກໍຄືໃຫ້ເບິ່ງຈາກການປິດໂຕຂຶ້ນຂອງກຣາຟເລີຍເນາະ ຈາກຊ່ວງຖານລາຄານັ້ນໆເນາະ. ຄືເສັ້ນທີ່ຂ້ອຍໝາຍນີ້ເນາະ ລາຄາຢູ່ໃນສ່ວນຂອງ 63011.34 ເນາະ. ໃນຊ່ວງນີ້ນີ້ ບໍ່ວ່າຈະລົງທຶນໃນການລົງທຶນໃນສ່ວນຂອງລາຄາເນາະ ຫຼືວ່າການເກັບກຳໄລສ່ວນຕ່າງເນາະ ຫຼືວ່າຈະຊື້ຂຶ້ນເນີ້ຍ ກໍຄືກິນຂາດເລີຍເນາະ. ເປັນຫຍັງເນາະຈຶ່ງວ່າກິນຂາດ? ເພາະວ່າໃນໂຊນຖານລາຄານີ້ນີ້ ຈະທຳການຊື້ເນີ້ຍເປັນສ່ວນຫຼາຍເລີຍ. ສັງເກດເບິ່ງຈາກການປິດໂຕຂຶ້ນຂອງກຣາຟເນາະ. ດຽວເບິ່ງຈາກລັກສະນະນີ້ກໍໄດ້ເນາະ. ສຳລັບອໍເດີນີ້ນີ້ ຖ້າໃຊ້ເປັນທາມເຟຣມ 10 ນາທີຂຶ້ນນີ້ຊື້ໄດ້ເລີຍເນາະ ວິນເຣດຢູ່ທີ່ 98 ຈົນເຖິງ 100 ເລີຍເນາະ. ແຕ່ຖ້າວ່າທາມເຟຣມ 1 ນາທີນີ້ ວິນເຣດຈະໄດ້ຢູ່ທີ່ 95 ເນາະ. ດຽວເຮົາຊະລໍກ່ອນເນາະ. ເປັນຫຍັງເນາະ ຂ້ອຍຈຶ່ງກ້າເວົ້າໄດ້ວ່າວິນເຣດມັນຈະຢູ່ໄດ້ຢູ່ທີ່ 95% ເນາະ ທັງໆທີ່ແນວໂນ້ມຕະຫຼາດແນ່ເນາະ ຫຼືວ່າແຮງຂາຍແນ່ເນາະ ກະຊາກມາຢ່າງແຮງເລີຍເນາະ ຄືອໍເດີນີ້. ສັງເກດເບິ່ງຈາກຈຸດເກົ່າຂອງຕະຫຼາດເນາະ ຫຼືວ່າຈາກໂຊນເນາະ. ໃຜທີ່ເຂົ້າຮຽນນຳຂ້ອຍເລື້ອຍໆ ກໍໜ້າຈະຮູ້ຢູ່ເນາະ. ສຳລັບໃນຊ່ວງນີ້ເນາະ ສັງເກດເນາະ ໃນຊ່ວງໂຊນນີ້ນີ້ຈະແບບ ຈະເປັນໂຊນຊື້ເລີຍເນາະ. ສັງເກດເບິ່ງຈາກການປິດໂຕຂຶ້ນຂອງກຣາຟກໍໄດ້ເນາະ. ແຕ່ໃນສ່ວນຂອງລາຄາເນາະ ຖ້າວ່າໃກ້ກັນເນາະ ຄືຕົວຢ່າງເຮົາລົງທຶນໃນທາມເຟຣມ 1 ນາທີນີ້ເນາະ ອີກຟາກມັນຕ້ອງຫຼາຍກ່ອນແທ້ໆເນາະ. ຖ້າວ່າຊື້ກໍຕ້ອງຊື້ຫຼາຍກ່ອນ ຖ້າວ່າຂາຍກໍຕ້ອງຂາຍຫຼາຍກ່ອນ. ເພາະຫຍັງເນາະຈຶ່ງວ່າຊື້ກໍຕ້ອງຊື້ຫຼາຍກ່ອນເນາະ ຂາຍກໍຕ້ອງຂາຍຫຼາຍກ່ອນ? ເພາະໃນ 1 ນາທີນັ້ນເນາະ ບວກກັບຕະຫຼາດມັນເລີ່ມຕິດໄຊເວແບບນີ້ນະພວກເຈົ້າເນາະ ມັນຈະສື່ເຖິງຖານຄົນເນີ້ຍເຂົ້າມາຫຼາຍລະເນາະ ນັກລົງທຶນເນີ້ຍເຂົ້າມາໝູນວຽນເນີ້ຍຈຳນວນຫຼາຍລະເນາະ. ແຕ່ທັງນີ້ທັງນັ້ນເນາະ ບວກກັບເຮົາບໍ່ສາມາດທີ່ຈະເຫັນໄດ້ວ່າມີໃຜແນ່ເນາະທີ່ເຂົ້າມາລົງທຶນເນາະ. ສະນັ້ນເຮົາກະຈັບຈຸດໃຫ້ດີເນາະ. ຄືຕົວຢ່າງວ່າໃນຊ່ວງໂຊນນີ້ເນາະ ໄດ້ພຽງ 95 ແລ້ວເຮົາເຫັນວ່າຈາກໂຊນນີ້ນີ້ເປັນຈຸດທີ່ວ່າໂຊນຊື້ເລີຍເນາະ. ຈາກ 95 ມັນກໍຈະເປີເຊັນເພີ່ມຂຶ້ນໄປແຫຼະພວກເຈົ້າເນາະ. ໂດຍສະເພາະເນາະ ຈຳຈຸດເລີຍເນາະ. ມາ ດຽວເຮົາຈະມາເຂົ້າໃນຊ່ວງນີ້ເນາະ. ເຊິ່ງໃນຊ່ວງນີ້ນີ້ ເທົ່າທີ່ເບິ່ງຈາກລັກສະນະເນາະ ຂອງຕະຫຼາດເນາະ ໃນຊ່ວງນີ້ນີ້ກໍຖືວ່າໄດ້ເຖິງ 95 ອັບເຖິງ 98 ເລີຍເນາະ ໃນຊ່ວງນີ້ ເຖິງຕະຫຼາດຈະຍັງຫຼິ້ນຢູ່ໃນຊ່ວງຂອງໄຊເວກໍຕາມເນາະ. ເວລາເຮົາເຂົ້າພວກເຈົ້າເນາະ ຄັນເວົ້າງ່າຍໆເນາະ ພະຍາຍາມເນາະ ຊື້ໃນລາຄາທີ່ຕ່ຳທີ່ສຸດໄວ້ໂລດເນາະ. ບໍ່ມີໃຜເນາະທີ່ຈະໄປຂາຍໃນລາຄາທີ່ຕ່ຳພວກເຈົ້າ ເວົ້າແທ້ໃດເນາະ. ບໍ່ວ່າຈະລົງທຶນໃນສ່ວນຂອງລາຄາກໍເຊັ່ນກັນເນາະ ແລ້ວກໍພະຍາຍາມເນາະ ຕິດຕາມເບິ່ງຈາກການປິດໂຕຂຶ້ນຂອງກຣາຟເນາະ. ເຖິງວ່າໃນຊ່ວງນີ້ກະ ຖ້າລົງທຶນໃນສະບັບທາມເຟຣມໃນ 1 ນາທີນີ້ເນາະ ຖ້າຍອມຮັບຄວາມສ່ຽງ 5% ກໍຄືຊື້ໄດ້ເລີຍເນາະໃນຊ່ວງນີ້. ແຕ່ວ່າອໍເດີນີ້ເຮົາຈະຊະລໍໜ້ອຍໜຶ່ງກ່ອນເນາະ ເພາະວ່າເຮົາຕ້ອງການຜົນຮັບຢູ່ທີ່ 95 ເຖິງ 98 ຂຶ້ນເນາະ ຢູ່ໃນຊ່ວງໂຊນນີ້. ເພາະວ່າເຮົາຊິເບິ່ງຈາກພາບລວມຕະຫຼາດເນາະ ກໍຄືຈຸດໂຊນນີ້ເນາະ ໃນສ່ວນຂອງລາຄາ 62946.75 ເນາະ ຈະເປັນຈຸດໂຊນທີ່ທຳການຊື້ເນີ້ຍເປັນສ່ວນຫຼາຍເລີຍເນາະ. ເຫັນບໍ່ພວກເຈົ້າເນາະ? ໂອ້ຍ ຖ້າວ່າເຮົາໂອກາດເຂົ້າຊື້ນະ ຈາກໃນຊ່ວງກ່ອນເນາະ ຂຶ້ນມາ 63 ແລ້ວກໍຈາກກ່ອນໜ້າຫັ້ນຂຶ້ນໄປ 66 ແລ້ວກໍຈຶ່ງລົງມາເຖິງໃນປັດຈຸບັນນີ້ຫັ້ນນະ. ໂອ້ ໃຜທີ່ວ່າຖືຂອງເດືອນໜຶ່ງນີ້ກິນຂາດເລີຍ. ໂອເຄເນາະ ດຽວມາເບິ່ງໃນສະບັບໃນສ່ວນຂອງລາຄາເນາະ. ສຳລັບໃນສະບັບໃນສ່ວນຂອງລາຄາເນາະ ຢ້ຳເລີຍວ່າຢາກໃຫ້ຈຳໃນສ່ວນໂຊນເກົ່າແທ້ໆເນາະ ໂດຍສະເພາະທີ່ຈະໃຊ້ທາມເຟຣມ 1 ນາທີນີ້ເນາະ ຕ້ອງຈຳຖານແທ້ໆເລີຍເນາະ. ຖ້າວ່າຂາຍກໍຕ້ອງຂາຍສ່ວນຫຼາຍແທ້ໆພວກເຈົ້າເນາະ. ເປັນຫຍັງເນາະ ຂ້ອຍຈຶ່ງວ່າຕ້ອງເນັ້ນຖານພວກນີ້ເນາະ. ດຽວຂໍປ່ຽນກຣາຟກ່ອນຊະເນາະ ອາດຈະໄດ້ລໍດົນໜ້ອຍໜຶ່ງ. ເປັນຫຍັງເນາະຈຶ່ງວ່າເນັ້ນຖານພວກນີ້? ເພາະວ່າເວລາທີ່ມັນຈະມີປະສິດທິພາບຕໍ່ຜົນຂອງລາຄານະພວກເຈົ້າເນາະ ກໍຄືກຸ່ມລູກຄ້າ ກຸ່ມນັກລົງທຶນເນາະ. ຖ້າວ່ານັກລົງທຶນເນາະ ໃຫ້ຄວາມສົນໃຈຫຼາຍ ຊື້ຫຼາຍ ລາຄາມັນຈະພຸ່ງເນາະ. ແຕ່ຖ້າວ່ານັກລົງທຶນເນາະ ທຳການເທຂາຍຫຼາຍ ລາຄາມັນຈະລ່ວງເນາະ. ຖ້າວ່າຫຼາຍກວ່າປະລິມານຊື້ເນາະ ລາຄາມັນຈະລ່ວງ ຫຼືວ່າຕິດລົບນັ້ນເອງເນາະ ຖ້າທຽບໃສ່ໃນບໍລິສັດ. ແຕ່ຖ້າໃນການທີ່ເຮົາລົງທຶນໃນລາຄາເນີ້ຍ ເຮົາກໍຕ້ອງໄປຈັບຈຸດ ເພາະຫຍັງ? ເຮົາເທຂາຍຕາມຟາກຂອງຄົນສ່ວນຫຼາຍ ລາຄາມັນດັນມາທາງເຮົາເດ້ເນາະ ເຮົາກໍຈະມີກຳໄລແບບກິນຂາດເນາະ. ແລ້ວກໍໃນການເກັບກຳໄລສ່ວນຕ່າງກໍເຊັ່ນກັນເນາະ ຖ້າວ່າເຮົາບໍ່ຢາກຂາດທຶນໃນສ່ວນຂອງລາຄາ ໃນກຳໄລເນາະ ທີ່ລາຄາຂຶ້ນໄປເນາະ ເຮົາກໍ stop loss ເນາະ ຢູ່ໃນຊ່ວງນັ້ນໄວ້ເນາະ. ຖືວ່າຢາກຕີໄຊເວຢູ່ເນາະ ຄືຊິບໍ່ບົ່ມໄປລໍອັນ BTC ດອກເນາະ. ແຕ່ວ່າໃນກໍລະນີທີ່ເຈີໃນລັກສະນະນີ້ນີ້ ບໍ່ແນະນຳໃຫ້ເຂົ້າເລີຍ ເຖິງເຈົ້າຈະເຫັນແຮງຊື້ແຮງຂາຍເນຍພຸ່ງມາແຮງສ່ຳໃດກໍຕາມເນາະ. ເປັນຫຍັງເນາະ ຂ້ອຍຈຶ່ງວ່າບໍ່ຢາກໃຫ້ເຂົ້າເນາະ ໃນຊ່ວງນີ້ ເພາະວ່າເວລາທີ່ລາຄາມັນໃກ້ຄຽງກັນພວກເຈົ້າເນາະ ທັງລາຄາຊື້ກັບລາຄາຂາຍຫັ້ນນະ ມັນຈະເຮັດໃຫ້ກຣາຟນີ້ສະວິງ. ເພາະຫຍັງເນາະ ຂ້ອຍຈຶ່ງວ່າມັນຈະເຮັດໃຫ້ກຣາຟສະວິງ ເມື່ອຫຼາຍໆຄົນເຂົ້າເນາະ ເມັດເງິນມັນບໍ່ໄດ້ຫຼຸດລື່ນກັນຫຼາຍນະພວກເຈົ້າ ແນວທາງທີ່ຈະຂຶ້ນຢ່າງຊັດເຈນ ແລ້ວກໍລົງຢ່າງຊັດເຈນ ມັນຈະຍັງບໍ່ທັນໄດ້ເນາະ. ໃຜທີ່ເຂົ້າໃຈເນາະ ແລ້ວກໍສຶກສາຕາມທີ່ຂ້ອຍວ່າເນຍເນາະ ເຈົ້າຈະເກັ່ງຂຶ້ນເລີຍເນາະ ເພາະວ່າບົດຮຽນພວກນີ້ນີ້ຂ້ອຍຝຶກມາກະ 4-5 ປີແລ້ວເນາະ ກ່ອນທີ່ຈະມາໄດ້ເຖິງທຸກມື້ນີ້ວ່າຊັ້ນຊະເນາະ. ໂອເຄທຸກຄົນເນາະ ສຳລັບໃນສ່ວນນີ້ເນາະ ຖືວ່າຖ້າທຽບໃສ່ເປັນເປີເຊັນເນາະ ໃນຈັງຫວະນີ້ນີ້ ຖ້າທຽບໃສ່ໃນການເກັງກຳໄລສ່ວນຕ່າງເນາະ ກໍຄືເຮົາຍັງສາມາດຊື້ໄດ້ຢູ່ເນາະ ແຕ່ວ່າຖ້າທຽບໃສ່ສະບັບ time frame 1 ນາທີນີ້ ດຽວຊະລໍອີກກ່ອນເນາະ ເພາະວ່າຕະຫຼາດຍັງຢູ່ໃນຊ່ວງຂອງໄຊເວຢູ່ເນາະ ເພາະວ່າບໍ່ຊັ້ນເຮົາຈະຖືກກົດດັນລາຄາໄດ໋ເນາະ. ແຕ່ຖ້າວ່າເຮົາຍອມຮັບຄວາມສ່ຽງຢູ່ທີ່ 10% ເນາະ ກໍຖືວ່າຊື້ໄດ້ຢູ່ເນາະ ສັງເກດເບິ່ງຈາກກຣາຟເນາະ. ແຕ່ທີ່ຂ້ອຍບໍ່ຫາຊື້ເນາະ ເພາະວ່າເວລາມັນຂຶ້ນມານີ້ມັນຈະດີດກັບເນາະ ເພາະວ່າໃນສ່ວນນີ້ນີ້ໂຊນຂາຍມັນກໍມີເນາະ ສັງເກດເບິ່ງຈາກການປິດໂຕລົງຂອງກຣາຟ ເພາະວ່າໃນຊ່ວງນີ້ນີ້ລາຄານີ້ຍັງຢູ່ໃນສ່ວນຂອງກາງໆຢູ່ເນາະ ຫຼືເວົ້າງ່າຍໆກໍຄືເຮົາໂຊກຮ້າຍມາເຈີຢູ່ໃນສ່ວນທີ່ນັກລົງທຶນຫຼາຍໆຄົນເນາະ ຍັງເຂົ້າຢູ່ເນາະ ບໍ່ແມ່ນວ່າຂ້ອຍຕ້ອງເວົ້າເດ້ພວກເຈົ້າເນາະ ບໍ່ຊັ້ນນີ້ເຮົາຖືກກົດດັນລາຄານີ້ເສຍຜົນຮັບລ້າເນາະ ອາດຈະຍັງເນາະ. ໂອເຄທຸກຄົນເນາະ ດຽວມາຕິດຕາມເບິ່ງໃນສ່ວນນີ້ເນາະ. ສຳລັບອໍເດີນີ້ນີ້ ຖ້າວ່າແຮງຊື້ດັນຂຶ້ນມາເຖິງໃນສ່ວນຂອງລາຄາ 63117.77 ເນາະ ກໍຖືວ່າສາມາດຂາຍໄດ້ເຖິງ 95% ເລີຍເນາະ. ເປັນຫຍັງເນາະຈຶ່ງວ່າສາມາດຂາຍໄດ້ເຖິງ 95 ເນາະ? ເພາະວ່າໃນຊ່ວງຈັງຫວະຕະຫຼາດໃນປັດຈຸບັນນີ້ເນາະ ຈາກສ່ວນຕ່າງເນາະ ຈາກສ່ວນຕ່າງເນາະ ທີ່ຢູ່ທີ່ 62935 ເນາະ ມາເຖິງ 63 ເນີ້ຍ ມັນຫ່າງກັນຢູ່ທີ່ 200 ຫາ 300 ເນາະ. ຖ້າວ່າບວກກັບນັກລົງທຶນເນາະ ທີ່ເຂົາເຈົ້າລົງທຶນດ້ວຍເງິນຈຳນວນຫຼາຍນະ ກໍຄືກຳໄລຫຼັກຫຼາຍໆພັນຫຼຽນແລ້ວໄດ໋ເນາະ. ເຖິງຈະຫ່າງກັນພຽງເລັກນ້ອຍເນາະ ແຕ່ວ່າການຂຶ້ນເນາະ ການເຕີບໂຕຂອງລາຄາວ່າຊັ້ນຊະເນາະ ຫຼືວ່າຂອງຜົນກຳໄລເນາະ ກໍຄືມະຫາສານເລີຍເນາະ ສຳລັບໃນເລື່ອງຂອງຜົນຮັບ ອາດຈະໄດ້ລໍດົນແຮງເນາະໃນຊ່ວງນີ້. ໂອເຄເນາະ ດຽວຂໍປ່ຽນກຣາຟເດີທຸກຄົນເດີເນາະ ເພາະວ່າໃນຊ່ວງນີ້ນີ້ ຖ້າເຮົາເຂົ້າກໍຈະໄດ້ພຽງແຕ່ 90% ເນາະ ເຊິ່ງຂ້ອຍຕ້ອງການຜົນຮັບຢູ່ທີ່ 95 ຂຶ້ນເນາະ ຫຼືວ່າ 98 ຂຶ້ນ ເພາະວ່າຕະຫຼາດເລີ່ມຕິດໄຊເວແລ້ວ. ໂອເຄເນາະ ດຽວມາຊະລໍຢູ່ໃນສ່ວນຂອງກຣາຟສຸຍເດີ. ສຳລັບສຸຍໃນຊ່ວງນີ້ເນາະ ຖືວ່າຍັງເປັນໂອກາດການເຂົ້າຂອງເຮົາໄດ້ຢູ່ເນາະ ເພາະວ່າໃນສ່ວນຂອງກຣາຟສຸຍເນີ້ຍເນາະ ເຖິງຈະຕິດຢູ່ໃນສ່ວນຂອງໄຊເວ ແຕ່ກໍເໝາະສົມການເຂົ້າຢູ່ທີ່ 95% ຂຶ້ນໃນຊ່ວງນີ້. ໂອເຄທຸກຄົນເນາະ ສຳລັບອໍເດີນີ້ເນາະ ຖ້າວ່າເປັນແຮງຊື້ດັນຂຶ້ນເນາະ ບໍ່ວ່າຈະນ້ອຍຫຼືຫຼາຍຈັ່ງໃດກໍຕາມເນາະ ຖືວ່າໃນອໍເດີນີ້ນີ້ ວິນເຣດໄດ້ຢູ່ທີ່ 95% ອັບເນາະ. ແຕ່ຖ້າວ່າເຮົາຍອມຮັບຄວາມສ່ຽງເນາະ ໃນທາມເຟຣມເນາະ 1 ນາທີນີ້ບໍ່ໄດ້ນີ້ ຕ້ອງຊະລໍຕະຫຼາດກ່ອນເນາະ ຕ້ອງໃຫ້ຈຳຖານແທ້ໆເນາະ. ແຕ່ໃຜທີ່ໃຊ້ເປັນທາມເຟຣມ 5 ນາທີຂຶ້ນເນາະ ໃນສ່ວນນີ້ກໍຄືຊື້ໄດ້ເລີຍ. ອ້າວ ກົດບອກຊ້ຳເນາະ ເນັດກໍຢາກຊ້າ. ໃນການລົງທຶນໃນສ່ວນຂອງກິນກຳໄລສ່ວນຕ່າງນີ້ກິນຂາດເລີຍເນາະ. ເພາະຫຍັງເນາະຈຶ່ງວ່າກິນຂາດເລີຍ? ເພາະວ່າເວລາທີ່ຕະຫຼາດມາເຖິງໃນຊ່ວງນີ້ເນາະ ຫຼັກໆເນີ້ຍຕະຫຼາດເນີ້ຍຈະດັນລາຄາຂຶ້ນໝົດເລີຍ. ເພາະວ່າຫຍັງເນາະ? ຄືທີ່ຂ້ອຍວ່າ ບໍ່ມີໃຜພວກເຈົ້າເນາະທີ່ຈະຊື້ໃນລາຄາທີ່ ຂໍໂທດເນາະ ບໍ່ມີໃຜເນາະທີ່ຈະໄປຂາຍໃນລາຄາທີ່ຕ່ຳເນາະ. ສ່ວນຫຼາຍກໍຈະຊື້ໃນລາຄາທີ່ຕ່ຳ ແລ້ວຂາຍໃນລາຄາທີ່ສູງ ເຊິ່ງຈຸດນີ້ເນາະ ເຈົ້າກິນຂາດເລີຍໄດ໋ນີ້. ໂອເຄເນາະ ດຽວມາເບິ່ງໃນສ່ວນຂອງ ໂອ້ ເນັດກໍຢາກຊ້າ. ຮູ້ສຶກວ່າກຣາຟມັນບໍ່ຂຽນຖີ່ບາດນີ້. ມີໃຜເປັນແດ່ເນາະ? ແຕ່ຮູ້ສຶກວ່າກຣາຟຂອງຂ້ອຍມັນບໍ່ເຄື່ອນທີ່ໃນສ່ວນຂອງຄູ່ເງິນຂອງສຸຍ. ມີໃຜເປັນຄືກັນບໍ່? ດຽວຂໍຣີເຟຣຊແປັບໜຶ່ງເນາະ ຂໍໃຫ້ໄດ້ປົກກະຕິ. ໂອເຄທຸກຄົນເນາະ ສຳລັບໃນສ່ວນນີ້ເນາະ ກະຊື້ໄປຮອບໜຶ່ງເດີທຸກຄົນເດີ ກະຊື້ໄປຮອບໜຶ່ງເນາະ ຖືວ່າວິນເຣດທາງຟາກຊື້ເຮົາໄດ້ສູງຢູ່ເນາະ. ເປັນຫຍັງເນາະ ຈຶ່ງວ່າວິນເຣດທາງຊື້ນີ້ຈະສູງກ່ອນເນາະ ສຳລັບໃນຄູ່ເງິນສຸຍໃນປັດຈຸບັນນີ້. ຕິດຕາມເບິ່ງຕາມແນວໂນ້ມຂອງຈັງຫວະຕະຫຼາດເລີຍເນາະ ໃນສ່ວນນີ້ເນາະ. ແຕ່ຂໍຢ້ຳເລີຍເນາະ ໃນສ່ວນນີ້ນີ້ ຖ້າວ່າເກັງກຳໄລແບບກິນກຳໄລສ່ວນຕ່າງນີ້ກິນຂາດເລີຍເນາະ ແຕ່ວ່າໃນທາມເຟຣມນີ້ 1 ນາທີນີ້ກໍຖືວ່າໄດ້ເຖິງ 95 ຢູ່. ເບິ່ງວ່າຕາມກອບລະຈະທັນບໍ່? ທັນບໍ່? ທັນບໍ່? ໃນສ່ວນຂອງ ຫ້າ ສີ່ ສາມ ສອງ ໜຶ່ງ ວິດທ້າຍ. ຖືກກົດດັນຊ້ຳເນາະ. ໂອເຄທຸກຄົນເນາະ ດຽວມາເບິ່ງໃນສ່ວນຂອງລັກສະນະນີ້ເນາະ. ເມື່ອກີ້ນີ້ຍັງບໍ່ທັນໄດ້ຈຳກອບດີເນາະ ມາໃນສ່ວນນີ້ນີ້ ຖືວ່າມາຈຳກອບທີ່ເຮົາໝາຍໄວ້ແລ້ວເນາະ. ເຊິ່ງໃນຊ່ວງນີ້ເນາະ ກໍຖືວ່າວິນເຣດເນຍຍັງໄດ້ຢູ່ທີ່ 95 ເປີເຊັນ ອັບເລີຍເນາະ ໃນສ່ວນນີ້ເນາະ. ຕັ້ງແຕ່ໃນສ່ວນນີ້ ຕັ້ງແຕ່ໃນສ່ວນຂອງລາຄາ 0.8531 ເນາະ ໃນເສັ້ນທີ່ໝາຍ ແລ້ວກໍມາເຖິງນີ້ເນາະ. ອໍເດີນີ້ເຮົາບໍ່ທັນແລ້ວເນາະ ດຽວກຽມອໍເດີໜ້າ ດຽວກຽມຊື້ຂຶ້ນເນາະ. ແຕ່ວ່າໃນທັງນີ້ທັງນັ້ນເນາະ ຢາກຢ້ຳໃຫ້ໜ້ອຍໜຶ່ງ ໃນຂະນະທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ຢາກໃຫ້ຈຳໃນສ່ວນຂອງຖານເກົ່າແທ້ໆພວກເຈົ້າເນາະ. ຖ້າວ່າຫຼຸດລື່ນໃນສ່ວນຂອງລາຄາໄປເນາະ ເຮົາກໍອາດຈະຊະລໍກ່ອນກໍໄດ້ເນາະ ເພາະວ່າບໍ່ຊັ້ນນີ້ ເວລາທີ່ຍັງຢູ່ໃນສ່ວນຂອງໄຊເວເນາະ ການເຂົ້າຊື້ເຂົ້າຂາຍ ລາຄາຍັງໃກ້ຄຽງກັນເນາະ ຫຼືວ່າບໍ່ໄດ້ຫຼຸດລື່ນກັນຫັ້ນນະ ມັນຈະເຮັດໃຫ້ລາຄາສະວິງເນາະ. ເພາະໃນປັດຈຸບັນນັ້ນເນາະ ຈະສື່ເຖິງການເຂົ້າເນຍ ທັງຜູ້ຊື້ແລ້ວກໍຜູ້ຂາຍເນຍ ແທບວ່າຈະສົມດຸນ ຫຼືວ່າສະເໝີກັນເລີຍກໍວ່າໄດ້ເນາະ. ໂອເຄທຸກຄົນເນາະ ດຽວມາເບິ່ງໃນສ່ວນຂອງລັກສະນະນີ້ເນາະ. ອໍເດີນີ້ນີ້ຈະເປັນອໍເດີຄູນເງິນຂອງເຮົາກໍວ່າໄດ້ເນາະ. ສຳລັບອໍເດີນີ້ເນາະ ຖ້າວ່າແຮງຂາຍເນາະ ເທຂາຍຈົນມາເຖິງໃນສ່ວນຂອງລາຄາ 0.8531 ກໍຄືເຮົາຈະຊື້ຂຶ້ນເລີຍ. ແຕ່ວ່າໃນສ່ວນນີ້ຖາມວ່າຊື້ໄດ້ບໍ່? ຊື້ໄດ້ເນາະ ແຕ່ວ່າຈະໄດ້ພຽງແຕ່ 90 ເປີເຊັນເນາະ ເຊິ່ງໂອກາດຄວາມສ່ຽງຍັງສູງຢູ່ເນາະ ຂ້ອຍຈຶ່ງວ່າຢາກຈະຖ້າຊະລໍກ່ອນ. ດຽວເບິ່ງໃນສ່ວນໜ້າເນາະ. ເປັນຫຍັງເນາະຈຶ່ງວ່າວິນເຣດທາງຊື້ມັນຈະສູງກ່ອນເນາະ? ຕິດຕາມເບິ່ງຈາກໂຊນ. ແຕ່ຖ້າວ່າໃຊ້ເປັນຢູ່ທີ່ 30 ນາທີຂຶ້ນເນາະ ກໍຄືຄວາມສ່ຽງບໍ່ມີເລີຍເນາະ. ເພາະຫຍັງ? ຖ້າວ່າລົງມາເຖິງໃນສ່ວນນີ້ຄືເກົ່າ ຕະຫຼາດກໍຍັງດີດກັບຂຶ້ນໄປຄືເກົ່າຄືເກົ່າເນາະ. ແລ້ວການເຂົ້າຂອງເຮົາກໍຈະກຳໄລແບບກິນຂາດເລີຍເນາະ. ແຕ່ວ່າສຳລັບ 30 ນາທີກໍອາດຈະກຳໄລເຕີບໂຕຢູ່ທີ່ 80 ເປີເຊັນເນາະ ຫຼືວ່າ 90 ເປີເຊັນເນາະ ກໍຖືວ່າຫຼາຍເດ້ ຖ້າທຽບໃສ່ໃນພອດເນາະ. ໂອເຄທຸກຄົນເນາະ ຖືວ່າມາຕາມຈັງຫວະ ແລ້ວກໍຍັງຢູ່ໃນເກນທີ່ເຮົາໝາຍເນາະ. ໃນສ່ວນນີ້ເນາະ ຖ້າວ່າແຮງຊື້ເນາະ ກາຍໂຊນຂອງຖານລາຄາຂຶ້ນມາຢູ່ທີ່ 0.8539 ເນາະ ກໍຄືຈະຊື້ຂຶ້ນເລີຍ ຫຼືວ່າມີແຮງຂາຍດັນລາຄາລົງມາເນາະ ແຕ່ວ່າຍັງຮັກສາແຮງຊື້ໄວ້ຢູ່ເນາະ ກໍຄືເຮົາຈະຊື້ຂຶ້ນ. ມາອີກບໍ່? ມາອີກບໍ່? ບໍ່ຮອດຊ້ຳເນາະ. ໂອ້ ມາໃນຊ່ວງສຸດທ້າຍຊ້ຳ. ແຕ່ວ່າເປັນຫຍັງເນາະ ເວລາຈຳຢູ່ນີ້ເຮົາຈຶ່ງບໍ່ເຂົ້າເນາະ ເພາະວ່າຫຍັງ? ມັນມີຊ່ອງວ່າງເນາະ ຊ່ອງໂຫວ່ເຂົ້າຂາຍມາໜ້ອຍໜຶ່ງເນາະ ຈຶ່ງວ່າຊະລໍແປັບໜຶ່ງ ບໍ່ຊັ້ນນີ້ຕາມກອບມັນຈະດີດເນາະ. ເພາະວ່າໃນ 1 ນາທີນີ້ເນາະ ຄືທີ່ຂ້ອຍໄດ້ຊີ້ແຈງ ອີກຟາກມັນຕ້ອງຫຼາຍກ່ອນແທ້ໆເນາະ. ຖ້າວ່າຊື້ກໍຕ້ອງຊື້ຫຼາຍກ່ອນ ເພື່ອໃຫ້ລາຄາດັນຂຶ້ນພາຍໃນ 1 ນາທີນັ້ນເນາະ. ແຕ່ວ່າການເກັບກຳໄລສ່ວນຕ່າງເນາະ ໃຜທີ່ມັກໃນສ່ວນຂອງບິດຄອຍເນາະ ຫຼືວ່າຄູ່ເງິນຕ່າງໆເນາະ ເຂົ້າມາຊື້ຢູ່ມາເກັດນີ້ເນາະ ໂອກາດຄວາມສ່ຽງນີ້ແທບວ່າຈະບໍ່ມີເລີຍ. ໂອເຄທຸກຄົນເນາະ ມາ ຖືວ່າມາຕາມເກນເຮົາອີກຮອບເນາະ ຂໍແຕ່ວ່າບໍ່ໃຫ້ຂຶ້ນໄປສູງຊະ. ອໍເດີນີ້ເນາະ ຖ້າວ່າລາຄາຫຼິ້ນຢູ່ໃນສ່ວນຂອງຖານ ອາດຈະຍັງບໍ່ຈຳຖານດີເນາະ ແຕ່ວ່າໃນສ່ວນນີ້ກໍຖືວ່າວິນເຣດເນາະ ກໍຈະໄດ້ຢູ່ທີ່ 95 ອັບຢູ່ເນາະ. ໂອເຄທຸກຄົນ ຈະຊື້ໄປຮອບໜຶ່ງເນາະ ສຳລັບອໍເດີນີ້ ປັບປ່ຽນຮູບແບບຕະຫຼາດມາຊ້ຳເນາະ ແຕ່ກໍເປີເຊັນຊື້ກໍຍັງສູງຢູ່ເນາະ ກໍຈະໄດ້ຢູ່ທີ່ ຖ້າຕີສະເລ່ຍເນາະ ຈາກທີ່ວ່າປັບປ່ຽນຮູບແບບຕະຫຼາດມາ ກໍຈະໄດ້ຢູ່ທີ່ 90 ເປີເຊັນເລີຍ. ເພາະວ່າໃນກອບຖານລຸ່ມນີ້ເນາະ ລາຄາລ່ວງລົງມານີ້ ກອບຖານມັນຈະບໍ່ໄດ້ແຂງແຮງເນາະ ຈະມີພຽງແຕ່ຊ່ວງນີ້ກັບຊ່ວງນີ້ເນາະ. ດັນຂຶ້ນກັບໄປໄດ້ບໍ່? ແລ້ວກໍໃນຂະນະທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ຢາກໃຫ້ອ້າຍນ້ອງຂອງເຮົາເນາະ ພະຍາຍາມເນາະ ກົດໃນຊ່ວງທ້າຍໆໄວ້ໂລດເນາະ. ເພາະວ່າຫຍັງເນາະ? ເພື່ອປ້ອງກັນບໍ່ໃຫ້ຕະຫຼາດ ຫຼືວ່າລາຄາເນຍປັບປ່ຽນຮູບແບບຕະຫຼາດເນາະ ຫຼືວ່າ ປັບປ່ຽນຮູບແບບຂອງຖານລາຄາເນາະ ເຮັດໃຫ້ເກີດລາຄາຜັນຜວນໃນຂະນະທີ່ເຮົາເຂົ້າເນາະ. ໂອເຄທຸກຄົນເນາະ ດຽວມາຕິດຕາມເບິ່ງໃນຊ່ວງນີ້ເນາະ. ສຳລັບອໍເດີນີ້ນີ້ ບວກກັບແຮງຊື້ເລີ່ມພຸ່ງແຮງຂຶ້ນເນາະ ແລ້ວກໍຍັງຢູ່ໃນໂຊນຊື້ຢູ່ເນາະ. ດຽວອໍເດີນີ້ເຮົາຈະແບ່ງກຳໄລໄປເນາະ. ໂອເຄທຸກຄົນເນາະ ສຳລັບອໍເດີນີ້ເນາະ ຖືວ່າວິນເຣດ 95 ອັບ ຈະຊື້ໄປຮອບໜຶ່ງເນາະ. ໃນສະບັບການເກັງກຳໄລສ່ວນຕ່າງ ກໍຖືວ່າກິນຂາດເລີຍເນາະ ຖ້າຊື້ຢູ່ໃນສ່ວນຂອງລາຄານີ້ເນາະ ໃນສ່ວນຂອງລາຄາ 0.8516 ເນາະ. ແຕ່ຖ້າວ່າເຈົ້າມາຂາຍຢູ່ໃນສ່ວນນີ້ເນາະ 0.8608 ເນາະ ກໍຄືກຳໄລມັນຫ່າງກັນຢູ່ທີ່ 1,100 ເນາະ. ເຈົ້າລົງທຶນແບບດ້ວຍງົບຈຳນວນຫຼາຍນີ້ ຄືຕົວຢ່າງເນາະ ເຈົ້າລົງທຶນຢູ່ທີ່ 1,100 ນະ ເຈົ້າ ມັນຫ່າງກັນ 1,100 ນະ ເຈົ້າກຳໄລ 100 ພຸ້ນໃດເນາະ. ດັນຂຶ້ນທັນບໍ່? ກັບຄືນທັນບໍ່? ໃນສ່ວນນີ້ໄດ້ບໍ່? ໂອເຄ ຖືວ່າໃນຕອນນີ້ເນາະ ເຮົາວິນເຣດມາຢູ່ທີ່ 72.65 ເນາະ. ຈາກການທີ່ເຮົາເນັ້ນຈັງຫວະມາເນາະ ກໍຖືວ່າຄ່າຕົກເປັນກີບກະລ້ານປາຍເນາະ. ນີ້ແຫຼະພວກເຈົ້າເນາະ ໃນການທີ່ລົງທຶນເນາະ ເປັນຫຍັງເນາະ ຂ້ອຍຈຶ່ງຢ້ຳໜັກຢ້ຳໜາເນາະ ສຳລັບໃນທີມງານ ແລ້ວກໍໃນສາຍງານເນາະ ກໍຄືຢາກໃຫ້ເນັ້ນແທ້ໆເນາະ ຢາກໃຫ້ເບິ່ງແທ້ໆ. ໂອເຄທຸກຄົນເນາະ ໃນຊ່ວງທ້າຍເນາະ ແລ້ວກໍໃນຊ່ວງສຸດທ້າຍເນາະ ໂອເຄ ຈະຊື້ໄປຮອບໜຶ່ງເນາະ ຖືວ່າຍັງຢູ່ໃນເກນລາຄາທີ່ທຳການຊື້ໄດ້ເນຍ ເປັນເປີເຊັນທີ່ສູງຫຼາຍເລີຍເນາະ ຂະໜາດວ່າເຮົາບໍ່ໄດ້ລໍຈັງຫວະເອົາແທ້ເອົາວ່າເນາະ. ເປັນຫຍັງເນາະ ຈຶ່ງວ່າເປີເຊັນຊື້ໃນຊ່ວງນີ້ຍັງສູງຢູ່ເນາະ? ໜຶ່ງເນາະ ບວກກັບໃນຊ່ວງລາຄາເນາະ ທີ່ຕິດຕາມເບິ່ງພາບລວມຕະຫຼາດມາ ໃນຊ່ວງນີ້ນີ້ ລາຄາເນຍລົງມາຕ່ຳຢ່າງແຮງເລີຍເນາະ ຈາກທີ່ເຄີຍຂຶ້ນໄປສູງເຕີບເນາະ ຫຼືເວົ້າງ່າຍໆ ຄືຈາກຈຸດເກົ່າທີ່ເຄີຍຂຶ້ນໄປເນາະ. ສັງເກດເນາະ ໃນສ່ວນນີ້ ໃຜທີ່ວ່າຊື້ຖືຄອງໄວ້ນີ້ເນາະ ມາເກັງກຳໄລໃນສ່ວນນີ້ນີ້ ກໍຄືແທບວ່າຈະກິນຂາດເລີຍເນາະ ໃນຈັງຫວະໃນຊ່ວງນີ້ເນາະ. ເພາະວ່າຫຍັງເນາະ ຈາກໃນຈຸດເກົ່າ ຖ້າວ່າມາເຖິງໃນສ່ວນຂອງລາຄາ 0.8636 ເນາະ ກໍຖືວ່າເຕີບໂຕມາຢູ່ທີ່ແກັບ 2,000 ເລີຍເນາະ. ຖ້າວ່າທຽບໃສ່ໃນການຖືຄອງໄວ້ ກໍຄືເຮົາກິນຂາດເລີຍ. ອໍເດີເມື່ອກີ້ນີ້ເຮົາຖືກກົດດັນລາຄາໄປເນາະ. ສະບັບທີ່ເຮົາໃຊ້ທາມເຟຣມໃນ 1 ນາທີເນາະ ຂໍຢ້ຳອີກຄັ້ງໜຶ່ງ ຖ້າໃນກໍລະນີທີ່ວ່າມັນຍັງບໍ່ທັນໄດ້ຈຳຖານລາຄາເນາະ ທີ່ຊິເຖິງການເຂົ້າຊື້ຫຼາຍແທ້ໆເນາະ ຖ້າເຮົາຍອມຮັບຄວາມສ່ຽງບໍ່ໄດ້ນີ້ ຕ້ອງຊະລໍໄວ້ກ່ອນເລີຍພວກເຈົ້າເນາະ ບໍ່ຊັ້ນເຮົາຈະຖືກກົດດັນລາຄາເນາະ. ຄືອໍເດີເມື່ອກີ້ເນາະ ເປັນຫຍັງເນາະຈຶ່ງຖືກກົດດັນລາຄາ? ສັງເກດເນາະ ໃນຈຸດໂຊນທີ່ໃກ້ກັນນີ້ກໍຈະມີໂຊນຂາຍໜ້ອຍໜຶ່ງ ເພາະວ່າເຮົາ ຄືຕົວຢ່າງເນາະ ຖ້າວ່າເຮົາເບິ່ງຈາກພາບລວມຍ້ອນຫຼັງໄປ ຢູ່ທີ່ 1 ອາທິດເນາະ ຫຼືວ່າເປັນເດືອນເນາະ ໃນຈັງຫວະນີ້ກໍຍັງຈະຢູ່ໃນສ່ວນຂອງລາຄາກາງໆເຊັ່ນກັນເນາະ. ບາງຄົນກໍຈະເກັບໄວ້ຕັ້ງແຕ່ລາຄາຊ່ວງ 0.3 ປາຍເບາະເນາະ 0.4 ປາຍເນາະ ກໍຄືມາເຖິງໃນສ່ວນນີ້ກໍສາມາດເທຂາຍກິນກຳໄລແບບງາມຫັ້ນນະ. ແຕ່ວ່າໃນການເຂົ້າຂອງເຮົາເນາະ ເພື່ອຄວາມປອດໄພ ເພື່ອຄວາມແມ່ນຍຳ ເຮົາກໍເບິ່ງຈາກຈຸດ ເບິ່ງຈາກໂຊນເອົາເນາະ. ເຊິ່ງໃນອໍເດີນີ້ກໍຖືວ່າວິນເຣດໄດ້ກໍຢູ່ທີ່ 95 ຄືກັນເນາະ ຍອມຮັບຄວາມສ່ຽງ 5% ກໍຄືຊື້ໄດ້ເລີຍເນາະ ໃນທາມເຟຣມໃນ 1 ນາທີນີ້. ເວລາເຮົາຍັງເຫຼືອຢູ່ເນາະ ດຽວຂໍອະທິບາຍໃຫ້ກ່ອນຊະ. ພະຍາຍາມເນາະ ເນັ້ນເນາະ ສັງເກດເນາະ ໃນຈຸດທີ່ວ່າຖືກກົດດັນລາຄາ ແລ້ວກໍຈາກຈຸດໂຊນເນາະ ທີ່ວ່າຂ້ອຍໄດ້ໝາຍມາເນາະ ໃນສ່ວນນີ້ນີ້ ລາຄາເນຍມັນຈະມີຂາຍແຊກນຳໜ້ອຍໜຶ່ງເນາະ. ສະນັ້ນ ໃນການລົງທຶນໃນລາຄາເນຍ ໃຜທີ່ເປັນສາຍສ້າງກຳໄລແບບຣຽວທາມເນາະ ແບບໄວເນາະ ກໍຄືຕ້ອງເນັ້ນເອົາເນາະ ຕ້ອງເນັ້ນເບິ່ງຖານ ເນັ້ນວິໄນເອົາເນາະ. ຖ້າວ່າບໍ່ຈຳຖານເນາະ ຍັງມີໂອກາດຊ່ອງໂຫວ່ເນາະ ທີ່ລາຄາຈະເຂົ້າແຊກຢູ່ເນາະ ກໍຄືເຮົາຊະລໍໄວ້ກ່ອນເນາະ. ແຕ່ຖ້າວ່າເຮົາຍອມຮັບຄວາມສ່ຽງເນາະ 5% ເນາະ ໃຫ້ແລກກັບວິນເຣດ 95 ກໍຄືໂອກາດຂາດທຶນກໍຄືຕ່ຳສຸດລະເນາະ. ໂອເຄທຸກຄົນເນາະ ໃນຊ່ວງທ້າຍເນາະ ສຳລັບອໍເດີນີ້ກໍຄືຈະຢຸດເລີຍເນາະ ເພາະວ່າຕາມເປົ້າຂອງເຮົາ ເຮົາຈະຂາຍຢູ່ທີ່ສາມຫາສີ່ອໍເດີເທົ່ານັ້ນເນາະ. ໂອເຄເນາະ ໃນຊ່ວງນີ້ຈະຊື້ໄປຮອບໜຶ່ງເນາະ ຖືວ່າຍັງຢູ່ໃນເກນຖານຂອງເຮົາຢູ່. ໂອ້ ປັບປ່ຽນຮູບແບບຕະຫຼາດມາຊ່ວງທ້າຍຊ້ຳເນາະ. ຖ້າວ່າລາຄາຈຳຢູ່ໃນສ່ວນຂອງຖານລາຄາ 0.8516 ເນາະ ກໍຖືວ່າໂອກາດເນາະ ທຳກຳໄລກໍຖືວ່າ 95 ອັບເລີຍເນາະ. ແຕ່ວ່າໃນຊ່ວງນີ້ຖາມວ່າເປີເຊັນສູງບໍ່? ກໍສູງຢູ່ເນາະ ກໍຖືວ່າຍັງໄດ້ຢູ່ທີ່ 90 ອັບຢູ່ເນາະ. ຢ່າຟ້າວນິ່ງ ຢ່າຟ້າວນິ່ງ ດັນລາຄາຂຶ້ນກ່ອນ ຂຶ້ນກ່ອນນະ ຂຶ້ນກ່ອນ ອີກໜ້ອຍໜຶ່ງລູກ ໃນຕາມເທຣນ ຕາມເກນຢູ່ເນາະ ໄດ້ບໍ່? ໂອ້ ຖືກກົດດັນລາຄາໄວ້ຊ້ຳເນາະ. ໂອເຄທຸກຄົນເນາະ ດຽວຮອບນີ້ເຮົາຈະຢຸດກ່ອນເນາະ ເພາະວ່າໃນສ່ວນຂອງຈັງຫວະຕະຫຼາດເນາະ ໃຜທີ່ວ່າຢາກຈະເຂົ້າຕໍ່ເນາະ ກໍຄືເນັ້ນເບິ່ງຕາມຈັງຫວະເນາະ ແລ້ວກໍຕາມຖານໃນສ່ວນຂອງລາຄາເອົາເນາະ. ຖືວ່າໃນສ່ວນນີ້ ອໍເດີນີ້ເນາະ ໃຜທີ່ກຽມລໍເຂົ້າເນາະ ໃນສະບັບທາມເຟຣມນີ້ 1 ນາທີນີ້ເນາະ ກໍຄືຊື້ໄດ້ເລີຍເນາະ. ສຳລັບໃນສ່ວນນີ້ເນາະ ກໍຖືວ່າວິນເຣດຈະໄດ້ຢູ່ທີ່ 95 ອັບເລີຍເນາະ ໂອ້ ຂຶ້ນໄປສູງແທ້. ແຕ່ວ່າພະຍາຍາມເນາະ ຕິດຕາມເບິ່ງຈາກໂຊນເນາະ ຖ້າວ່າເວລາທີ່ລາຄາມັນໃກ້ຄຽງກັນຫຼາຍເກີນໄປເນາະ ຄືເມື່ອກີ້ນີ້ຂຶ້ນໄປ ຢາກຈະກ້າວເຂົ້າສູ່ຊ່ວງໂຊນຂາຍນີ້ລະເນາະ ເຮົາກໍຊະລໍໄວ້ກ່ອນ ບໍ່ຊັ້ນມັນຈະກົດດັນລາຄາເຮົາເນາະ. ແຕ່ວ່າຖ້າວ່າມັນຈ້ຳຢູ່ໃນສ່ວນຖານນີ້ເນາະ ມັນຈະໄດ້ຢູ່ທີ່ 95 ເລີຍ. ເປັນຫຍັງເນາະ ຈຶ່ງວ່າວິນເຣດມັນຈະໄດ້ສູງເນາະ ສັງເກດເບິ່ງຈາກໃນສ່ວນຂອງໂຊນທີ່ຊື້ເນາະ ຄືກັນເນາະ. ໃນສ່ວນນີ້ນີ້ມັນຈະເປັນ ໜຶ່ງ ສອງເນາະ ສາມເນາະ ຖ້າທຽບໃສ່ໃນກຸ່ມຄົນເຂົ້າກັນ ໃນຊ່ວງນີ້ມັນກໍຈະຫຼາຍເນາະ ແລ້ວມັນຈະບໍ່ຖືກກົດດັນລາຄາຄືສອງອໍເດີທີ່ເຮົາເຂົ້າຊ່ວງຫຼັງມານີ້ເນາະ. ພະຍາຍາມເນາະ ເບິ່ງຈາກໂຊນ ເບິ່ງຈາກຖານເນາະ ແລ້ວກໍພະຍາຍາມກົດໃນຊ່ວງທ້າຍໆໄວ້. ໂອເຄທຸກຄົນເນາະ ຮອບນີ້ດຽວຂ້ອຍຈະໂຈະໄວ້ກ່ອນເນາະ ເພາະວ່າຂ້ອຍມີວຽກຕໍ່ແດ່ເນາະ. ດຽວໄວ້ຮອບຂອງ 22 ໂມງເນາະ ດຽວຂ້ອຍມາຖ້າວິເຄາະຄືນອີກຄັ້ງໜຶ່ງ. ອໍເດີນີ້ເນາະ ໃຜທີ່ຍອມຮັບຄວາມສ່ຽງເນາະ ພຽງແຕ່ 1 ຫາ 3 ເປີເຊັນເນາະ ກໍຄືຊື້ໄດ້ເລີຍເນາະ ໃນສ່ວນນີ້. ໂອເຄທຸກຄົນເນາະ ດຽວໄວ້ເຈີກັນເນາະ. ພະຍາຍາມເນັ້ນເບິ່ງຈາກໂຊນຈາກຖານ. ອໍເດີທີ່ໝັ້ນໃຈເນາະ ອໍເດີນີ້ ເປັນຫຍັງເນາະ ຈຶ່ງວ່າເປັນອໍເດີທີ່ໝັ້ນໃຈເນາະ ຫຼັງຈາກທີ່ກ້າວເຂົ້າສູ່ມີດຕິງເມື່ອກີ້ເນາະ ແລ້ວກໍຫຼັງຈາກທີ່ທາງທີມງານຈົບມາເມື່ອກີ້ເນາະ ກໍຖືວ່າໃນຈຸດໂຊນນີ້ນີ້ເປັນຈຸດໂຊນທີ່ທຳການຊື້ເນຍໄດ້ເປັນວິນເຣດທີ່ສູງຫຼາຍເລີຍເນາະ. ເພາະວ່າຈາກຈຸດໂຊນເນາະ ຕັ້ງແຕ່ໃນສ່ວນຂອງລາຄາ 0.8517 ເນາະ ຈົນມາເຖິງໃນສ່ວນຂອງ 0.8486 ເນາະ ກໍຖືວ່າຈະເປັນຈຸດໂຊນທີ່ທຳການຊື້ເນຍໄດ້ເປັນສ່ວນຫຼາຍເລີຍເນາະ. ແລ້ວກໍໃນສ່ວນນີ້ກໍລາຄາລົງມາຄ່ອນຂ້າງຕ່ຳເນາະ ກໍຖືວ່າເປັນໂອກາດການທຳການຊື້ເນຍສູງຫຼາຍເລີຍ. ຖືວ່າເຮົາວິນເຣດມາເນາະ ໃນສ່ວນນີ້ເນາະ. ພະຍາຍາມເນາະ ເນັ້ນເບິ່ງຈັງຫວະ ເນັ້ນເບິ່ງຖານ ເນັ້ນເບິ່ງຈາກໂຊນເນາະຂອງຕະຫຼາດເນາະ. ຖ້າວ່າໃນຊ່ວງໂຊນໃດເນາະທີ່ລາຄາໃກ້ຄຽງກັນຫຼາຍ ເຮົາກະອາດຈະຊະລໍໄວ້ກ່ອນກະໄດ້ເນາະ. ຖືວ່າໃນຊ່ວງໂຊນນີ້ກໍຍັງເປັນໂອກາດທີ່ທຳການຊື້ໄດ້ສູງຢູ່ເນາະ. ສຳລັບໃນທາມເຟຣມໃນ 1 ນາທີນີ້ເນາະ ກໍຖືວ່າໂອກາດທຳການຊື້ເນຍ ໄດ້ເຖິງຢູ່ທີ່ 95 ເປີເຊັນເລີຍເນາະ. ແຕ່ວ່າໃນກໍລະນີທີ່ເກັບກຳໄລສ່ວນຕ່າງເນາະ ຖືຖ້າວ່າຊື້ໃນຊ່ວງລາຄານີ້ເນາະ ກໍຖືວ່າໂອກາດທີ່ເຈົ້າຈະທຳກຳໄລເນຍໄດ້ຢ່າງມະຫາສານເລີຍເນາະ. ເພາະຫຍັງເນາະ? ເພາະວ່າລາຄາເກົ່າທີ່ເຄີຍຂຶ້ນມາສູງສຸດເນາະ ມາຢູ່ທີ່ 0.8686 ເນາະ. ຖືວ່າໃນສ່ວນນີ້ນີ້ໂອກາດແບບທຳກຳໄລແບບກິນຂາດເລີຍເນາະ ໃນສ່ວນນີ້. ໂອເຄເນາະ ຖືວ່າເຮົາກຳໄລມາເກນຕາມເປົ້າເລີຍເນາະ. ໃຜທີ່ວ່າເປັນສາຍຕ້ອງການກຳໄລແບບຣຽວທາມເນາະ ກໍສາມາດນຳເອົາເທັກນິກນີ້ໄປປັບໃຊ້ໄດ້ເນາະ. ບວກກັບເຮົາເນັ້ນລໍຈັງຫວະເນາະ ບວກກັບເຮົາເບິ່ງຖານເນາະ ກໍຄືໂອກາດທຳກຳໄລແບບກິນຂາດເນາະ ໄດ້ແບບງາມໆເລີຍ.